ເຮີ້ຍ ເລື່ອງທີ່ເຮົາບໍ່ຢາກໃຫ້ມັນເກີດ ແຕ່ມັນກໍເກີດໄປແລ້ວ. ຫຼາຍໆຄົນພາວະນາໃຫ້ນ້ອງປອດໄພ ແຕ່ສຸດທ້າຍປາຕິຫານບໍ່ມີຢູ່ຈິງສຳລັບນ້ອງຮາລຸນ ນັກຢູທູບເບີຊາວໄທ ໄດ້ເສຍຊີວິດຢູ່ທີ່ປະເທດຈໍເຈຍ ເສຍຊີວິດຢູ່ທີ່ໂຮງແຮມແຫ່ງໜຶ່ງ. ສຳລັບສາເຫດການເສຍຊີວິດແມ່ນຍັງບໍ່ທັນຮູ້ຈະແຈ້ງ. ລໍຕິດຕາມຕອນຕໍ່ໄປເດີທຸກຄົນ. ຂໍສະແດງຄວາມເສຍໃຈກັບຄອບຄົວຂອງນ້ອງນຳເດີ. ເປັນຫຍັງເດ້ ໂລກຄືໃຈຮ້າຍກັບນ້ອງແທ້? ຊີວິດກຳລັງຈະໄປໄດ້ດີ ສຸດທ້າຍໂຊກຊະຕາກໍໄດ້ພັດພາກນ້ອງໄປຈາກໂລກນີ້ໄກແສນໄກ. ສຳລັບການເດີນທາງໃນຄັ້ງນີ້ ເປັນການເດີນທາງທີ່ບໍ່ມີວັນກັບຄືນມາອີກແລ້ວ. ນ້ອງມົນເຊື່ອວ່າຄົນລາວເກືອບປະເທດໄດ້ຕິດຕາມຜົນງານຂອງນ້ອງມາຕະຫຼອດ. ໜຶ່ງໃນນັ້ນມົນກໍໄດ້ຕິດຕາມທຸກໆຄລິບ. ພໍຮູ້ຂ່າວຮັບບໍ່ໄດ້ເລີຍ, ຢາກໃຫ້ເປັນແຄ່ຄວາມຝັນເທົ່ານັ້ນ. ແຕ່ສຸດທ້າຍເຂົາກໍໄດ້ຢືນຢັນວ່ານ້ອງໄດ້ເສຍຊີວິດທີ່ໂຮງແຮມແທ້ໆ. ຖືວ່າມັນເປັນບົດຮຽນໃຫ້ແກ່ນັກຢູທູບເບີສາຍທ່ອງທ່ຽວຫຼາຍໆຄົນເນາະ. ຈັ່ງໃດກໍແລ້ວແຕ່ ນ້ອງຈາກໄປແລ້ວ ກໍຂໍໃຫ້ນ້ອງມີຄວາມສຸກຢູ່ເທິງສະຫວັນເດີ. ເຫຼືອໄວ້ແຕ່ຄຸນງາມຄວາມດີ ຄວາມເກັ່ງ ຄວາມສາມາດສະຫຼາດຫຼັກແຫຼມຂອງນ້ອງ ແລະກະຜົນງານຂອງນ້ອງທີ່ວ່າໄດ້ຖ່າຍໄວ້ໃຫ້ຫຼາຍໆຄົນມາເປັນແຮງບັນດານໃຈ ແລະ ເປັນບົດຮຽນໃນການສູ້ຊີວິດ. ຄລິບນ້ອງລົງຢູ່ທີ່ປະເທດໄທຫັ້ນແຫຼະ ຢູ່ເຂດຊົນນະບົດ ຢູ່ເຂດນອກທີ່ວ່າບໍ່ມີໄຟຟ້າ. ບໍ່ຄິດເລີຍວ່າຄລິບນີ້ຊິເປັນຄລິບສຸດທ້າຍຂອງນ້ອງ. ຈັ່ງໃດກໍຂໍສະແດງຄວາມເສຍໃຈນຳຄອບຄົວຫຼາຍໆເດີ. ໂສກເສົ້າເສຍໃຈແຮງ ເພາະວ່ານ້ອງເປັນຄົນໜຶ່ງທີ່ວ່າສູ້ຊີວິດ ແລະ ເປັນຄົນເກັ່ງ ມີຄວາມສາມາດ ສະຫຼາດຫຼັກແຫຼມ ກ້າຫານ ກ້າຜະຈົນໄພ. ປະເທດທີ່ຫຼາຍໆຄົນບໍ່ກ້າໄປ ນ້ອງກໍໄປ ແລະ ກໍມາຖ່າຍທຳໃຫ້ເຮົາໄດ້ຮັບຊົມວິຖີຊີວິດຂອງຕ່າງປະເທດ ໃຫ້ເຮົາໄດ້ເບິ່ງວ່າເຂົາໃຊ້ຊີວິດແບບໃດ. ນ້ອງຄືແບບໂຄດເກັ່ງເລີຍ ໂຄດສຸດຍອດ ສູ້ຊີວິດ ຈາກຄົນກຳພ້າພໍ່ກຳພ້າແມ່ ຢູ່ກັບຄຸນຍ່າ ໄປເປັນກຳມະກອນຮັບຈ້າງວັນລະ 300 ແລ້ວກະສາມາດສົ່ງໂຕເອງຮຽນຈົນຈົບ. ໃນທີ່ສຸດກໍໄດ້ເປັນນັກຢູທູບເບີ ມີຄົນຕິດຕາມນ້ອງເປັນລ້ານ ນິໄສດີ ເປັນຄົນກະຕັນຍູຮູ້ບຸນຄຸນ. ບໍ່ຢາກໃຫ້ມັນເປັນເລື່ອງຈິງເລີຍທຸກຄົນ ຢາກໃຫ້ເປັນແຄ່ຄວາມຝັນເທົ່ານັ້ນ. ຮັບຄວາມຈິງບໍ່ໄດ້ອີ່ຫຼີ. ນ້ອງອາຍຸພຽງ 27 ປີເທົ່ານັ້ນ ແຕ່ວ່າສູ້ຊີວິດມາຕະຫຼອດ, ຊີວິດກຳລັງຈະໄປໄດ້ດີ. ສຸດທ້າຍໂຊກຊະຕາກໍໄດ້ພັດພາກນ້ອງໄປ. ໄປຄັ້ງນີ້ແມ່ນບໍ່ມີວັນທີ່ຈະກັບຄືນມາອີກແລ້ວ. ເຫຼືອໄວ້ແຕ່ຄຸນງາມຄວາມດີຂອງນ້ອງ ຖິ້ມໄວ້ໃຫ້ຫຼາຍໆຄົນ ໂດຍສະເພາະແມ່ນນັກຢູທູບເບີສາຍທ່ອງທ່ຽວ ໄດ້ເບິ່ງ ແລ້ວກະເອົາມາເປັນແຮງບັນດານໃຈ ເກັບມາໄວ້ເປັນບົດຮຽນໃນການໃຊ້ຊີວິດ ໃນການສູ້ຊີວິດຕໍ່ໄປ. ຈັ່ງໃດກະຂໍໃຫ້ນ້ອງໄປສູ່ພົບພູມທີ່ດີ ແລ້ວກະມີຄວາມສຸກຢູ່ເທິງສະຫວັນເດີ. ຂໍສະແດງຄວາມເສຍໃຈນຳຫຼາຍໆ ເວົ້າອີ່ຫຍັງບໍ່ອອກເລີຍ. ໂຄດແບບເສົ້າ ເສົ້າທີ່ສຸດ ເວົ້າມາແລ້ວຢາກຮ້ອງໄຫ້ເລີຍ ເພາະວ່າເຮົາເປັນຄົນໜຶ່ງທີ່ວ່າຕິດຕາມນ້ອງມາຕະຫຼອດ. ນ້ອງເປັນຄົນໜຶ່ງທີ່ໃຊ້ຊີວິດແບບລຽບງ່າຍ ຢູ່ງ່າຍກິນງ່າຍ ແລະ ນ້ອງກໍເປັນຄົນທຳມະດາຄົນໜຶ່ງທີ່ວ່າສູ້ຊີວິດຈາກສູນ ຈົນຕອນນີ້ຊີວິດກໍໄປໄດ້ດີ ສາມາດພາຄົນທີ່ຮັກໄປທ່ຽວຢູ່ບ່ອນທີ່ມ່ວນໆ. ຂໍໃຫ້ນ້ອງໄດ້ຮັບຄວາມເປັນທຳ. ເສຍໃຈແຮງກັບເຫດການນີ້.